ສຳເລັດພາລະກິດພີ່ນ້ອງເອີຍ. ເອົາ ຖືວ່າຜ່ານໄປອີກງານພີ່ນ້ອງເອີຍເນາະ ສຳເລັດເນາະ. ພໍດີ 11 12 ໂມງພີ່ນ້ອງ 12 ໂມງ ດີ 12 ໂມງປາຍພີ່ນ້ອງ ດີແລ້ວພີ່ນ້ອງ ກໍຊິເມືອພັກຜ່ອນບາດ ຫາວຽກໃໝ່ອີກພີ່ນ້ອງເອີຍ. ເອົາ ນີ້ກໍຊິມາທັກທາຍສະບາຍດີທ່ານຜູ້ຊົມ ແລ້ວກະ FC ພ້ອມດ້ວຍຍາດຕິພີ່ນ້ອງເນາະ ທຸກທ່ານທຸກຄົນພີ່ນ້ອງ. ນີ້ກໍມາພົບພໍ້ກັນໃໝ່ພີ່ນ້ອງ ກັບຊ່ອງຢູທູບ ພິຖີຊາວສວນ ປາກຊ່ອງເມືອງໜາວພີ່ນ້ອງ ຊື່ຊ່ອງຢູທູບຂ້ອຍເນາະ. ຊື່ນີ້ແມ່ນຂ້ອຍຂຽນຂຶ້ນມາເອງພີ່ນ້ອງ ເພາະວ່າຂ້ອຍເຫັນວ່າມັນກະໄດ້ສຳຜັດກັບບັນຍາກາດ ແລະກະທຳມະຊາດຂອງເມືອງປາກຊ່ອງເນາະພີ່ນ້ອງເນາະ. ແລ້ວຂ້ອຍກໍເລີຍເອົາມາໃສ່ຊື່ຕົວນີ້ເລີຍພີ່ນ້ອງເນາະ ພິຖີຊາວສວນ ປາກຊ່ອງເມືອງໜາວເດີພີ່ນ້ອງເດີ. ຜູ້ໃດເຫັນກະຂໍກະລຸນາເຂົ້າໄປກົດໄລກົດແຊ ກົດຕິດຕາມ ເຂົ້າໄປເບິ່ງໄປຊົມໃຫ້ເນາະພີ່ນ້ອງເນາະ. ເພາະວ່າຂ້ອຍໄດ້ເວົ້າເມື່ອກ່ອນວ່າຂ້ອຍຈະໄດ້ມາເຮັດຄລິບກ່ຽວກັບວິຖີບ້ານໆ ພີ່ນ້ອງເນາະ. ວິຖີຊີວິດບ້ານໆ ຄືແນວໃດພີ່ນ້ອງ ກໍຄືຈັ່ງຊີ້ລະເນາະ ກະປັ່ນໄປໄຮ່ໄປສວນ ທຳມາຫາກິນຕາມທຳມະຊາດພີ່ນ້ອງ. ຢູ່ກັບປ່າກັບເຂົາແບບນີ້ແຫຼະພີ່ນ້ອງເອີຍ. ແຕ່ລະມື້ແຕ່ລະວັນໄປໄຮ່ໄປສວນພີ່ນ້ອງ ຢູ່ກັບຮົ້ວກັບສວນ ທຳມາຫາກິນ ກິນຜັກກິນໝີ່ໄປຈັ່ງຊີ້ລະພີ່ນ້ອງເນາະ. ອັນນີ້ມື້ນີ້ຂ້ອຍລົງມາເສຍຫຍ້າຮອບຕົ້ນພີ່ນ້ອງ ຮອບຕົ້ນ ຕົ້ນກາເຟເນາະ ກາເຟກະຊິມໍພີ່ນ້ອງ ກໍບໍ່ງາມປານໃດເນາະ ເຮົາກໍບໍ່ແມ່ນວິຊາການດ້ານນີ້ແດ່ ເຮັດໄປແບບບ້ານໆ ພີ່ນ້ອງເນາະ. ກໍມາເສຍຫຍ້າໃຫ້ຕົ້ນທຸລຽນແດ່ພີ່ນ້ອງເນາະ ກໍມີຫຼາຍຕົ້ນພີ່ນ້ອງ ທຸລຽນເຮົາເນາະ ປູກໄປ ປູກປີກາຍນີ້ພີ່ນ້ອງ ປູກມາ 3 ປີພີ່ນ້ອງ ຖືກນ້ຳອອກ ຖືກນ້ຳອອກຄູ່ປີ ຄູ່ປີພີ່ນ້ອງ ຈຸດນີ້ ແຕ່ວ່າບໍ່ຮູ້ວ່າອະນາຄົດມັນຈະເປັນຄືຈັ່ງໃດພີ່ນ້ອງ ກໍລໍລຸ້ນກັນໄປເນາະ. ອັນນີ້ລະພີ່ນ້ອງ ເຂົາວ່າວິຖີຊີວິດແບບບ້ານໆ ບ້ານນອກ ບ້ານນາເນາະພີ່ນ້ອງເນາະ ຢູ່ຊົນນະບົດ. ມີຫຍັງກະຂໍແຮງຈິດແຮງໃຈຈາກພີ່ໆນ້ອງໆ ຈາກເພື່ອນໆ ທ່ານຜູ້ຊົມເນາະ FC ບໍ່ວ່າແຕ່ທາງໃນ ພາຍໃນ ພາຍນອກ ຕ່າງປະເທດ ຈຸດໃດຄືກັນພີ່ນ້ອງເນາະ ຂໍແຮງຈິດແຮງໃຈ. ກະທີ່ຜ່ານມາກະຄືເຄີຍເວົ້າແລ້ວເນາະ ກະຂໍສະແດງຄວາມພາກພູມໃຈດີໃຈນຳພີ່ນຳນ້ອງນະ ທີ່ວ່າໄດ້ມາມີສ່ວນຮ່ວມເນາະ ໃຫ້ກຳລັງໃຈຊ່ອງຂ້ອຍຈົນວ່າໄດ້ເຕີບໂຕຂຶ້ນມາເປັນຊ່ອງທີ່ວ່າສົມບູນພີ່ນ້ອງເນາະ ຜ່ານການສ້າງລາຍໄດ້. ຂ້ອຍກະດີໃຈ ແລະ ພາກພູມໃຈ ຂອບອົກຂອບໃຈນຳພີ່ນຳນ້ອງຫຼາຍໆເນາະ. ບາດນີ້ກະຊິມາເຮັດຄລິບກ່ຽວກັບວິຖີບ້ານໆ ພີ່ນ້ອງ ຕໍ່ໄປ ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນເນາະ ເນາະ. ຖ້າວ່າເພື່ອນໆ ທ່ານຜູ້ຊົມຄົນໃດຊອບມັກ ກະເບິ່ງກະຊົມເນາະ ກົດໄລກົດແຊພີ່ນ້ອງ ກົດຕິດຕາມໃຫ້ເນາະ. ຖ້າໃດເພື່ອນໆຄົນໃດວ່າບໍ່ມັກເນາະ ບໍ່ຖືກກັບວິຖີຈິດໃຈ ກະເລື່ອນຜ່ານກັນເນາະພີ່ນ້ອງເນາະ ກະບໍ່ເປັນຫຍັງ ມັນກະເປັນເລື່ອງທຳມະດາພີ່ນ້ອງ ເພາະວ່າວິຖີຄົນເຮົາແຕ່ລະຄົນກະບໍ່ຄືກັນເນາະພີ່ນ້ອງເນາະ. ບາງຄົນກະມັກແບບໄຮໂຊຫຼູຫຼາ ບາງຄົນກະມັກແບບຢູ່ກັບທຳມະຊາດພີ່ນ້ອງເນາະ ຢູ່ກັບທຳມະຊາດແບບຢູ່ແບບສະບາຍໆ ພີ່ນ້ອງເນາະ. ແນວນີ້ຄົນເຮົາມັນຈິດໃຈກະບໍ່ຄືກັນເນາະ ສະພາບຂອງແຕ່ລະຄົນເນາະ ແລ້ວເຮົາກະມາເລົ່າ ມາເວົ້າສູ່ກັນຟັງພີ່ນ້ອງເນາະ. ແຕ່ວ່າຕໍ່ໄປຂ້ອຍກະຊິໄປໄຮ່ໄປສວນພີ່ນ້ອງເນາະ ຄລິບນີ້ກະດີ ຄລິບເຮັດໄປໄຮ່ໄປສວນ ເພາະວ່າທີ່ຜ່ານມາເນາະ ຂ້ອຍກະໄປເຮັດໄຮ່ເຮັດສວນນະພີ່ນ້ອງ ເກັບກຳທຶນຮອນເນາະ ດິ້ນເຕັ້ນດິ້ນດົນຫາ ມາໄດ້ຈົນສ່ຳນີ້ແຫຼະພີ່ນ້ອງເນາະ ໄດ້ຮົ້ວໄດ້ສວນພີ່ນ້ອງ ພໍໄດ້ຢູ່ໄດ້ກິນຕາມບ້ານຕາມເມືອງເພິ່ນ ສະນັ້ນເນາະ ບັ້ນປາຍຂອງຊີວິດເນາະ ຊີວິດທີ່ເຫຼືອພີ່ນ້ອງ ຂ້ອຍກໍຊິເອົາມາເຮັດປະໂຫຍດພີ່ນ້ອງ ມາທຳປະໂຫຍດໃຫ້ກັບຕົວເອງ ແລ້ວກໍໃຫ້ແກ່ສັງຄົມພີ່ນ້ອງເນາະ ເພື່ອເອົາໄປເປັນຕົ້ນແບບ ແລະ ແນວທາງພີ່ນ້ອງເນາະ ຢ່າງພື້ນທີ່ຕົວນີ້ເນາະ ຂ້ອຍກໍປູກຕົ້ນໄມ້ປະສົມປະສານຫຼາຍອັນຫຼາຍຢ່າງພີ່ນ້ອງເນາະ ຈະມີທຸລຽນບໍ່ ໝາກກ້ວຍ ໝາກຫຍັງກໍຫຼາຍພີ່ນ້ອງເນາະ ຫຼາຍຢ່າງ ແລ້ວປະສົມປະສານກັນໄປເນາະ ແລະ ພື້ນທີ່ທາງລຸ່ມນີ້ພີ່ນ້ອງ ຂ້ອຍກໍເຮັດໜອງປາເນາະ ປະມານສອງໜອງ ສາມໜອງພີ່ນ້ອງເນາະ ສາມໜອງ ເປັນລຽບແຄມນາທີ ແຄມນ້ຳ ນ້ຳລຳທານພີ່ນ້ອງ ນ້ຳຫ້ວຍເນາະ ເປັນຫ້ວຍນ້ຳຕາງເດີພີ່ນ້ອງເດີ ຫ້ວຍນ້ຳຕາງ ນ້ຳໃສໄດເຢັນ ປູປາຫຼາຍພີ່ນ້ອງເນາະ ພໍໄດ້ກິນ ໄປຕຶກເບັດຕຶກມອງ ໃສ່ແຫ ຕຶກແຫໄດ້ ແຕ່ວ່າເອົາມາໃຫ້ເບິ່ງເນາະ ຕໍ່ໄປກໍຊິປັບປຸງໃຫ້ມັນດີກວ່ານີ້ອີກພີ່ນ້ອງເນາະ ພື້ນທີ່ນີ້ເນາະ ເພາະວ່າຜ່ານມາເຮົາກໍນັ້ນໄປຖືກໄປຊື້ສວນເກົ່າສວນແກ່ມາບຸກມາເບີກພີ່ນ້ອງ ມັນກໍເປັນພື້ນທີ່ທີ່ບໍ່ງາມປານໃດເນາະ ມັນກໍຢາກມີຮຽບຮ້ອຍແດ່ ກໍບໍ່ເປັນຫຍັງພີ່ນ້ອງ ເພາະວ່າມັນກໍຢູ່ໃກ້ບ້ານໃກ້ເຮືອນເນາະ ໃກ້ເຮືອນ ຈາກເຮືອນເຮົາມາປະມານ 300 ແມັດພີ່ນ້ອງ ກໍມີທາງເຂົ້າມາພີ່ນ້ອງ ຊອຍເຂົ້າມາເນາະ ກໍຖືວ່າສະດວກສະບາຍຢູ່ ການໄປການມາ ແຕ່ວ່າປີນີ້ຫຼຸບພີ່ນ້ອງ ໜອງປາກໍດີ ບໍ່ຊິບໍ່ຫຼຸບບໍ່ ຝົນຕົກຊ່ວງນີ້ພີ່ນ້ອງ ຊ່ວງບາງເດືອນຜ່ານມາເນາະ ຝົນຕົກແຮງຫຼາຍ ເລີຍກໍນ້ຳກໍເລີຍມາຖ້ວມພີ່ນ້ອງເນາະ ມາຖ້ວມ ປາກໍອອກໄປເບິດພີ່ນ້ອງ ແຕ່ວ່າກໍຜິດຫວັງໄປບັກໃຫຍ່ເດີພີ່ນ້ອງ ຄວາມຕັ້ງໃຈຂອງຂ້ອຍ ຂ້ອຍປ່ອຍປາມາ 2 ປີພີ່ນ້ອງເນາະ ປ່ອຍໄປມາ 2 ປີ ຄິດວ່າປີນີ້ແຫຼະຊິເອົາຂຶ້ນພີ່ນ້ອງ ເອົາຂຶ້ນແລ້ວກໍຊິມາຈັດງານກິດຈະການ ກິດຈະກຳໜ້ອຍໜຶ່ງພີ່ນ້ອງເນາະ ແບບພິທີມ່ວນຊື່ນທຳມະດານີ້ແຫຼະ ກໍເລີຍບໍ່ເປັນຄືຄິດພີ່ນ້ອງ ປາອອກໄປເບິດ ກໍຍັງຢູ່ສ່ວນໜຶ່ງພີ່ນ້ອງ ຍັງບໍ່ຫຼາຍເນາະ ຍັງບໍ່ຫຼາຍພີ່ນ້ອງ ແຕ່ວ່າເຫັນມັນຖ້ວມຊີ້ແລ້ວ ປີໜ້າກໍຊິສ້າງແຜນໃໝ່ພີ່ນ້ອງເນາະ ປັບປຸງໃໝ່ ຊິເອົາລົດແມັກໂຄມາບັດນີ້ 2 ປີຜ່ານໄປກໍເອົາແມັກໂຄແລ້ວມາເຮັດພີ່ນ້ອງ ແຕ່ວ່າກໍວ່າສູງແລ້ວພີ່ນ້ອງເນາະ ທີ່ຜ່ານມາບໍ່ເຄີຍຖ້ວມ ມາຖ້ວມປີນີ້ ແຕ່ວ່າຊິມາຍົກຂຶ້ນອີກພີ່ນ້ອງ ຍົກຂຶ້ນໃຫ້ມັນໄດ້ 2 ແມັດບັດນີ້ ຍົກຄູຂຶ້ນ 2 ແມັດ ແຕ່ວ່າລໍເບິ່ງໃຫ້ມັນຊ່ວງລະດູປະມານເດືອນ 3 ເດືອນ 4 ພີ່ນ້ອງ ຈັ່ງຊິເຮັດໄດ້ເນາະ ເພາະວ່າມັນຢູ່ໃກ້ຫ້ວຍພີ່ນ້ອງ ໃກ້ຫ້ວຍ ແລ້ວກໍມີຄວາມຊຸ່ມຊື່ນຫຼາຍພີ່ນ້ອງເນາະ ມັນເຮັດກໍຍາກ ຖ້າມັນບໍ່ແຫ້ງ ຢູ່ກັບໄຮ່ກັບສວນຈັ່ງຊີ້ລະພີ່ນ້ອງ ຕໍ່ໄປບັດນີ້ເຮົາກໍເຖົ້າແກ່ແລ້ວພີ່ນ້ອງເນາະ ການໄປການມາເຮັດວຽກເຮັດງານຕ່າງໆ ກໍບໍ່ທ່ວງບໍ່ທັນຫັ້ນນະພີ່ນ້ອງ ທຸກຢ່າງມັນກໍຫຼຸດຜ່ອນເນາະ ຊີວິດຄົນເຮົາກໍເປັນແນວນັ້ນ ທຳມະຊາດ ແລະ ສັງຄົມມີການປ່ຽນແປງພີ່ນ້ອງ ມັນກໍຫຼຸດຜ່ອນໄປ ກໍຢູ່ໄປຕາມຊ່ວງເວລາໂອກາດຂອງວິຖີຊີວິດຂອງຄົນເຮົາຫັ້ນນະພີ່ນ້ອງເນາະ ໃຫ້ມັນເປັນຄືເກົ່າມັນກໍບໍ່ໄດ້ເນາະພີ່ນ້ອງເນາະ ທຸກຢ່າງໃນໂລກນີ້ມີອາຍຸການ ມັນກໍມີການດຸຍຫ້ຽນ ມີການຫຼຸດຜ່ອນຄຸນນະພາບ ຊຸດໂຊມທຸກຢ່າງຫັ້ນນະພີ່ນ້ອງ ຄືທີ່ເຫັນກັນຫັ້ນລະເນາະ ລຸ້ນປູ່ລຸ້ນຍ່າ ລຸ້ນພໍ່ລຸ້ນແມ່ ກໍປ່ຽນແປງໄປເລື້ອຍໆ ພີ່ນ້ອງ ແຕ່ລຸ້ນເຮົາ ເຮົາກໍມາເຮັດເປັນແນວທາງ ເປັນແບບຢ່າງປະໄວ້ໃຫ້ລູກໃຫ້ຫຼານ ເພື່ອເຂົາຈະໄດ້ສືບທອດຕໍ່ໄປອີກພີ່ນ້ອງ ໃນອະນາຄົດເນາະ ເປັນແບບນີ້ລະ ວິຖີຊີວິດມະນຸດຄົນເຮົາພີ່ນ້ອງ ມັນບໍ່ມີຫຍັງແນ່ນອນໃນໂລກນີ້ເນາະ ຈັ່ງຊີ້ລະພີ່ນ້ອງ ຮັກແພງກັນໄປ ເພາະວ່າຄົນເຮົານີ້ມັນບໍ່ມີຫຍັງຊິແນ່ນອນດອກພີ່ນ້ອງ. ຄລິບນີ້ນີ້ກໍມາຝາກເຖິງພີ່ເຖິງນ້ອງທຸກທ່ານທຸກຄົນເດີພີ່ນ້ອງເອີຍ ຕິດຕາມກົດໄລກົດແຊ ກົດເຂົ້າເບິ່ງເຂົ້າຊົມໃຫ້ແດ່ເນາະ ຈຸດຖ່າຍທຳກໍແມ່ນຢູ່ບ້ານນ້ຳຕາງເດີພີ່ນ້ອງເດີ ຢູ່ບ້ານນ້ຳຕາງ ເມືອງປາກຊ່ອງ ແຂວງຈຳປາສັກເຮົານີ້ແຫຼະພີ່ນ້ອງ ສ້າງຊ່ອງຢູທູບມາເພື່ອຄວາມສ້າງສັນບັນເທີງພີ່ນ້ອງເນາະ ເພື່ອຫາສາລະ ເນື້ອຫາທີ່ມັນມີປະໂຫຍດເນາະ ທີ່ມັນມີຄວາມເບີກບານມ່ວນຊື່ນ ມາໃຫ້ພີ່ໃຫ້ນ້ອງເຮົາເບິ່ງເຮົາຊົມເນາະ ເພື່ອຜ່ອນຄາຍພີ່ນ້ອງ ຍາມພັກຜ່ອນຢ່ອນອາລົມກໍກົດກໍເບິ່ງກັນໄດ້ພີ່ນ້ອງເອີຍ ຈະໄດ້ພັດທະນາ ສົ່ງເສີມກັນໄປທຸກສິ່ງທຸກຢ່າງແຫຼະພີ່ນ້ອງ ແນວໃດເຮົາຊິໄດ້ມີຢູ່ມີກິນເນາະ ຜູ້ໃດ ຢາກເປີດຢາກເດັ່ນກໍເດັ່ນໄດ້ພີ່ນ້ອງ ເພິ່ນບໍ່ໄດ້ຫ້າມເນາະ ເດັ່ນຢູທູບເນາະ ມັນກໍບໍ່ຍາກພີ່ນ້ອງ ບໍ່ຍາກຄືເຮົາໄປເດັ່ນເຟສບຸກເນາະ. ຂ້ອຍເຄີຍເວົ້າເຄີຍຢ້ຳຫຼາຍຄລິບຫຼາຍອັນ ຂ້ອຍກໍເຄີຍເວົ້າສູ່ຟັງເນາະວ່າ ຄັນພີ່ນ້ອງຢາກຫຼິ້ນກໍໃຫ້ມາເປີດຢູທູບຫຼິ້ນນະພີ່ນ້ອງ ເພາະວ່າເຮົາສ້າງຊ່ອງຢູທູບນີ້ ເຮົາຜ່ານໄປແລ້ວ ເຮົາກໍໄດ້ເງິນໂລດເນາະພີ່ນ້ອງເນາະ. ມັນກໍບໍ່ຍາກນະພີ່ນ້ອງ ບໍ່ມີຫຍັງຫຼວງຫຼາຍຂັ້ນຕອນ ກົດເກນກົດລະບຽບເພິ່ນກໍບໍ່ຫຼວງບໍ່ຫຼາຍພີ່ນ້ອງ ຫຼິ້ນງ່າຍທີ່ສຸດຢູທູບພີ່ນ້ອງ. ແຕ່ວ່າບ້ານເຮົາເມືອງເຮົານີ້ບໍ່ຄ່ອຍມີໃຜຫຼິ້ນພີ່ນ້ອງເນາະ ກໍວ່າຊັ້ນວ່າ ເພາະວ່າເຂດບ້ານເຮົາເມືອງເຮົານີ້ນະພີ່ນ້ອງ ເລີ່ມມີໂທລະສັບນີ້ ມັນກໍຈະມີເຟສບຸກເຂົ້າມາກ່ອນຫັ້ນນະພີ່ນ້ອງ ເຂົາມັກຫຼິ້ນນະ. ແຕ່ກ່ອນຢູທູບກໍຊິຫຼິ້ນບໍ່ທັນໄດ້ ບໍ່ທັນເປັນດອກ ໃຜກໍດີ ເຂົາກໍມາຫຼິ້ນແຕ່ເຟສບຸກນີ້ກ່ອນຫັ້ນນະ ມັນກໍເລີຍເປັນປະພຶດ ບັດນີ້ເປັນຄວາມລຶ້ງເຄີຍ ເປັນຄວາມຊິນນະພີ່ນ້ອງ. ກໍຫຼາຍຄົນກໍວ່າ ຢ່າວ່າເຂົາເກັ່ງແລ້ວຫຼິ້ນເຟສບຸກນະພີ່ນ້ອງ ກໍຫຼິ້ນໄປມ່ວນຊື່ນຄືກັນນະ. ແຕ່ວ່າບາງຄົນກໍມາເປີດມືອາຊີບສ້າງລາຍໄດ້ ບາງຄົນກໍບໍ່ຜ່ານດອກພີ່ນ້ອງ ບາງຄົນກໍຫຼິ້ນໄປມ່ວນຊື່ນຊື່ໆເນາະ. ເປັນຈັ່ງຊີ້ແຫຼະພີ່ນ້ອງ ເປີດກໍດີຄືກັນພີ່ນ້ອງເນາະ ເປີດຊ່ອງຢູທູບ ມັນກະບໍ່ແມ່ນຊິມີຫຍັງເສຍຫາຍພີ່ນ້ອງ ເຮົາເຕີມບັດໄປແຕ່ລະມື້ ເຮົາກໍເຕີມເນາະ ເຕີມເດັ່ນເນັດເດັ່ນຫຍັງໄປ ເຮົາມາເປີດຊ່ອງຢູທູບແດ່ ໄປໄຮ່ໄປສວນ ເຮົາກໍຖ່າຍຮູບຖ່າຍຮອຍໄປ ຮອດມື້ມັນຜ່ານ ມັນກໍຊິຜ່ານເອງມັນພີ່ນ້ອງເນາະ. ແຕ່ວ່າເຮົາກໍລະວັງກົດລະວັງເກນເພິ່ນຫັ້ນແຫຼະ ແນວໃດເພິ່ນຫ້າມເພິ່ນຫວງ ເຮົາກໍບໍ່ເຮັດພີ່ນ້ອງເນາະ. ເພາະວ່າທຸກຢ່າງມັນກໍມີລະບຽບກົດໝາຍຄືກັນພີ່ນ້ອງ ບໍ່ວ່າແຕ່ວັດທະນະທຳສັງຄົມ ຫຼືວ່າຢູ່ບ່ອນໃດຄືກັນເນາະພີ່ນ້ອງເນາະ ໃນຊ່ອງເຟສບຸກ ຢູທູບ ຕິກຕັອກ ຫຍັງເພິ່ນມີລະບຽບໃຫ້ເຮົາເບິດພີ່ນ້ອງ. ແຕ່ວ່າຄົນເຮົາຫັ້ນບໍ່ເອົາໃຈໃສ່ ມັກລະເມີດພີ່ນ້ອງ. ທຸກຄົນນີ້ກົດໝາຍຢູ່ໃນມືທຸກຄົນພີ່ນ້ອງ ສະໄໝນີ້ເນາະ ສະໄໝໂຊຊຽວໂລກອອນລາຍເພິ່ນເອີ້ນ. ແຕ່ວ່າເປັນຫຍັງຄົນເຮົາຈຶ່ງທຳຜິດ ຍ້ອນວ່າມີກົດໝາຍແລ້ວບໍ່ໄປເປີດອ່ານພີ່ນ້ອງ. ເພາະວ່າຢູ່ໃນໂທລະສັບນີ້ເພິ່ນຈະມີໃຫ້ເບິດຄູ່ອັນຄູ່ແນວເນາະ ຢາກຮູ້ຫຍັງກໍຮູ້ ຢາກເຫັນຫຍັງກໍເຫັນພີ່ນ້ອງເນາະ. ແຕ່ວ່າຄົນເຮົານີ້ບໍ່ໃສ່ໃຈພີ່ນ້ອງ ຫຼືວ່າຮູ້ແລ້ວກໍເຕົາສະໂລກໍມີ ບາງຄົນກໍດີ. ອັນນີ້ຊິພາພີ່ນ້ອງເຮົາໄປເບິ່ງບັນຍາກາດໃນທຳເລສວນຂ້ອຍເນາະ. ນີ້ແຫຼະພີ່ນ້ອງ ບັນຍາກາດໃນທຳເລທຳມະຊາດ ສວຍງາມເດ້ພີ່ນ້ອງເອີຍ. ນີ້ ມັນກໍຢາກສະທ້ອນແສງພີ່ນ້ອງເນາະ ຕອນແດດທ່ຽງໆ ພີ່ນ້ອງ. ນີ້ບັນຍາກາດໃນສວນຂ້ອຍພີ່ນ້ອງ. ຜູ້ໃດມັກຊົມ ຜູ້ໃດບໍ່ມັກກໍເລື່ອນຜ່ານເດີພີ່ນ້ອງເດີ ບໍ່ວ່າກັນດອກໂຕນີ້. ຈິດໃຜໃຈມັນ ຄວາມມັກ ຄວາມແຊບຢູ່ກັບຜູ້ມັກນະພີ່ນ້ອງ. ນີ້ພີ່ນ້ອງ ເປັນຫ້ວຍນ້ຳຕາງ ແລ້ວກໍມີໜອງປາຂ້ອຍພີ່ນ້ອງ. ບັນຍາກາດທຳເລພີ່ນ້ອງເດີ. ໂອ້ ຂອບໃຈດອກຜູ້ໃດເຂົ້າເບິ່ງເຂົ້າຊົມກໍດີ. ອັນນີ້ແຫຼະພີ່ນ້ອງ. ອັນນີ້ເປັນໝາກກ້ວຍພີ່ນ້ອງ ໝາກກ້ວຍ ກ້ວຍງ່າວເນາະ ເອົາມາປູກໄວ້ພີ່ນ້ອງ. ກາເຟກໍປູກພີ່ນ້ອງ ປູກປີນີ້ 2 ປີແລ້ວປູກກາເຟນີ້ ກໍບໍ່ທັນໄດ້ຂຶ້ນໄດ້ງາມປານໃດດອກພີ່ນ້ອງ. ຈັກຊິໄດ້ກິນໄດ້ຢາກບໍ່ເນາະ ເອົາມາໃຫ້ເບິ່ງເດີພີ່ນ້ອງເດີ. ຕິດຕາມເບິ່ງຕິດຕາມຊົມກັນໃຫ້ພີ່ນ້ອງ. ອັນນີ້ກໍເປັນທາງໝາກຖົ່ວພີ່ນ້ອງ ທີ່ເຄີຍລົງໃນເຟສບຸກຢູ່ ອັນເຮັດຂ້າງໝາກຖົ່ວພີ່ນ້ອງ. ອັນນີ້ກໍກາເຟຂ້ອຍພີ່ນ້ອງ ນີ້ກາເຟ ອັນນີ້ກາເຟ ເຟເດືອງພີ່ນ້ອງ ເອົາມາປູກໄວ້ພີ່ນ້ອງ ປະມານ 300 ຕົ້ນນີ້ແຫຼະ. ນີ້ເປັນແຖວໄປນີ້ ກໍກຳລັງຂຶ້ນພີ່ນ້ອງ. ປີໜ້ານີ້ກໍຊິໄດ້ ຢິກໝາກມັນລະພີ່ນ້ອງເອີຍ. ອັນນີ້ກໍປູກທຸລຽນພີ່ນ້ອງ ທຸລຽນພັນດີເນາະ. 2 ປີແລ້ວພີ່ນ້ອງ ຖ້ວມຫົວແລ້ວ. ມີໂອກາດຈັກມື້ຊິລົງມາອັບເດດພີ່ນ້ອງ ຕົ້ນທຸລຽນເຮົາ ແຕ່ລະຕົ້ນແຕ່ລະບ່ອນ ແຕ່ລະຂຸມນີ້ມັນເປັນຄືຈັ່ງໃດພີ່ນ້ອງ. ນີ້ຕົ້ນທຸລຽນພີ່ນ້ອງ ກໍຍັງມີຫຼາຍຄລິບຢູ່ພີ່ນ້ອງ ຊິເອົາມາໃຫ້ພີ່ນ້ອງເຮົາເບິ່ງເນາະ ກ່ຽວກັບຕົ້ນທຸລຽນກໍດີ. ອັນນີ້ເປັນທຸລຽນພື້ນບ້ານພີ່ນ້ອງ ຂ້ອຍກໍມາປູກໃສ່ກັນນີ້ ປູກແລ້ວຂ້ອຍກໍເສີມຮາກເຂົ້າໄປ ເສີມຮາກເຂົ້າໄປໃຫ້ມັນມີຫຼາຍຮາກຫຼາຍຕົ້ນຢູ່ໃກ້ກັນ ໃຫ້ມັນໄດ້ດຶງດູດຝຸ່ນທາດອາຫານໄປສູ່ ລ້ຽງລຳຕົ້ນຊ່ອຍກັນພີ່ນ້ອງ. ນີ້ຂ້ອຍປູກໄວ້ຫຼາຍ ຫຼາຍຮາກພີ່ນ້ອງ. ເບິດຊ່ວງລະດູຝົນນີ້ແຫຼະພີ່ນ້ອງ ເບິດຊ່ວງລະດູທີ່ໜາວໆນີ້ນະພີ່ນ້ອງ. ຂ້ອຍກະຊິ ມັນກະເສີມຮາກແລ້ວເດ້ພີ່ນ້ອງ ຮຽບຮ້ອຍເບິດແລ້ວ. ປູກໄວ້ຄຽງກັນກັບສາຍພັນດີເຮົານີ້ ໂມຊັນຄິງພີ່ນ້ອງ. ຊິມາສຽບຍອດທາບຮາກທາບຫຍັງເຂົ້າໃຫ້ອີກພີ່ນ້ອງ ຫຼາຍອັນຫຼາຍຢ່າງຢູ່ພີ່ນ້ອງນີ້ເນາະ. ມາໃຫ້ເບິ່ງໃຫ້ຊົມນີ້ ນີ້ກະເສີມຮາກໄປເບິດພີ່ນ້ອງ. ເປັນແປງທຸລຽນເສີມຮາກເດີພີ່ນ້ອງເດີ ເປັນແປງທຸລຽນເສີມຮາກ ເອົາມາເສີມຮາກເຂົ້າໄປໃຫ້ມັນມີຄວາມແຂງແກ່ນພີ່ນ້ອງ. ນີ້ທຸລຽນຂ້ອຍເປັນທຸລຽນເສີມຮາກເບິດພີ່ນ້ອງ ໃນແປງສວນຂ້ອຍເນາະ. ນີ້ເສີມຮາກຕົ້ນໃຫຍ່ຕົ້ນນ້ອຍຂ້ອຍກະເສີມ ແລ້ວນັ້ນຂ້ອຍກະຈະເອົາໄປຕິດໃສ່ຕົ້ນໃຫຍ່ພີ່ນ້ອງ ຕິດໃສ່ຕົ້ນໃຫຍ່ແລ້ວໃຫ້ເຂົາມີສອງຮາກ ສາມຮາກ ສີ່ຮາກ ກະວ່າກັນໄປພີ່ນ້ອງ ຕາມທີ່ເຮົາປູກໃສ່ໄດ້ເນາະ. ອັນນີ້ແຫຼະພີ່ນ້ອງ ເອົາມາໃຫ້ເບິ່ງພິຖີ ເພິ່ນເອີ້ນວ່າພິຖີຊີວິດແບບບ້ານໆເນາະ. ກະປະມານນີ້ແຫຼະພີ່ນ້ອງ. ອ້າວ ຄລິບນີ້ກະຊິມີເທົ່ານີ້ແຫຼະພີ່ນ້ອງເອີຍ ມາຝາກມາຕ້ອນ ມາໃຫ້ເບິ່ງໃຫ້ຊົມພີ່ນ້ອງ. ປູອອກພີ່ນ້ອງ ນີ້ເປັນທາງເມືອພີ່ນ້ອງ ທາງເມືອ ອີກບໍ່ຮອດ 200 ແມັດ ກໍຮອດທາງຖະໜົນພີ່ນ້ອງ ຖະໜົນດຳເນາະ ສາຍດຳພີ່ນ້ອງ ທາງດຳເຮົາ ທາງສາຍຫ້ວຍນ້ຳຕາງ ໄປຫາບ້ານໃໝ່ພີ່ນ້ອງເນາະ. ນີ້ລະພີ່ນ້ອງ ບັນຍາກາດຮົ້ວສວນເຮົາ ອັນນີ້ເປັນສວນພີ່ນ້ອງເນາະ ພີ່ນ້ອງເພິ່ນບຸກເບີກໃໝ່ ໄຖສວນເກົ່າ ປູກກາເຟໃໝ່ ມາໃຫ້ເບິ່ງໃຫ້ຊົມພີ່ນ້ອງ. ຄລິບນີ້ກະມີເທົ່ານີ້ເດີພີ່ນ້ອງເດີ ຂໍຂອບອົກຂອບໃຈຫຼາຍໆ ພີ່ນ້ອງ FC ເພື່ອນໆ ທ່ານຜູ້ຊົມ ທຸກບ່ອນ ຂໍຂອບໃຈ ຂໍຂອບໃຈພີ່ນ້ອງ.